ວັນທີ 27 ພຶດສະພາ 2026 ນີ້, ຄະນະນາຍທະຫານໜຸ່ມສາມກອງທັບ ລາວ, ຫວຽດນາມ, ກຳປູເຈຍ ໄດ້ສືບຕໍ່ເຄື່ອນໄຫວພົບປະ, ຢ້ຽມຢາມ ແລະ ແລກປ່ຽນບົດຮຽນຢູ່ກອງພົນນ້ອຍທີ 10, ກອງພົນໃຫຍ່ທີ 34 ໂດຍມີສະຫາຍພົນຈັດຕະວາ ຫງວຽນ ເຈິນລອງ ຮອງຜູ້ບັນຊາການເມືອງກອງພົນໃຫຍ່ທີ 34 ຝ່າຍລາວ ນຳໂດຍສະຫາຍພັນໂທ ສຸລິບັນ ສໍພາບປັນຍາ ຮອງຫົວໜ້າຫ້ອງການຊາວໜຸ່ມກອງທັບປະຊາຊົນລາວ, ຝ່າຍຫວຽດນາມ ນຳໂດຍພັນໂທ ຫງວຽນ ກວາງຮຸຍ ຫົວໜ້າກົມຊາວໜຸ່ມກອງທັບປະຊາຊົນຫວຽດນາມ ແລະ ຝ່າຍກຳປູເຈຍ ນຳໂດຍພັນເອກ ນັດ ວິແຈດ ຮອງຫົວໜ້າຫ້ອງການກົມໃຫຍ່ເສນາທິການກອງທັບ ລາຊະອານາຈັກກຳປູເຈຍ ພ້ອມດ້ວຍຄະນະ. ໂອກາດນີ້ ສະຫາຍພັນເອກພິເສດ ໂຮ ສີຈຽນ ເລຂາທິການຄະນະພັກ ແລະ ກຳມະການການເມືອງກອງພົນນ້ອຍທີ 10 ໄດ້ສະແດງຄວາມຍິນດີຕ້ອນຮັບ ແລະ ຕີລາຄາສູງຕໍ່ຄະນະຜູ້ແທນນາຍທະຫານໜຸ່ມກອງທັບລາວ, ຫວຽດນາມ, ກຳປູເຈຍ ທີ່ໄດ້ມາຢ້ຽມຢາມ ແລະ ພົບປະແລກປ່ຽນຢູ່ກອງພົນນ້ອຍທີ 10 ໃນຄັ້ງນີ້. ເຊິ່ງລາວ, ຫວຽດນາມ, ກຳປູເຈຍ ມີມູນເຊື້ອສາມັກຄີສະໜິດສະໜົມ, ແມ່ນສາມປະເທດບ້ານໃກ້ເຮືອນຄຽງທີ່ໃກ້ຊິດຕິດແທດ, ມີປະຫວັດສາດແຫ່ງການປົກປັກຮັກສາ ແລະ ສ້າງສາປະເທດຊາດໃນຊຸມປີຕໍ່ສູ້ປົດປ່ອຍຊາດ, ປົກປັກຮັກສາປະເທດຊາດ. ກອງທັບ ແລະ ປະຊາຊົນສາມຊາດ ຍາມໃດກໍຄຽງບ່າຄຽງໄຫຼ່ ແບ່ງທຸກແບ່ງສຸກ ຮ່ວມຄຸ້ມຄອງຕ້ານສັດຕູໂຕດຽວກັນ, ສ້າງເປັນໃບໜ້າປະຫວັດສາດທີ່ສະຫງ່າອົງອາດແຫ່ງຄວາມສາມັກຄີສາກົນ ບໍລິສຸດຜຸດຜ່ອງທີ່ຫາຍາກໃນໂລກນີ້. ສະຫາຍຍັງຍົກໃຫ້ເຫັນເຖິງຜົນງານການເຄື່ອນໄຫວແຕ່ລະໄລຍະຂອງກອງພົນນ້ອຍທີ 10. ປັດຈຸບັນກອງພົນແມ່ນໜຶ່ງໃນບັນດາກອງພົນກຳລັງຫຼວງທີ່ມີຈຳນວນພົນຄົບຖ້ວນ, ໄດ້ບັນຈຸປະກອບກຳລັງໄຟແຮງ, ມີໜ້າທີ່ຫຼັກແມ່ນອົບຮົມ, ກຽມພ້ອມສູ້ຮົບ, ປົກປັກຮັກສາປະເທດຊາດ, ສັງຄົມນິຍົມຢ່າງໝັ້ນຄົງ. ໃນນັ້ນກຳລັງນາຍທະຫານໜຸ່ມຂອງກອງພົນໄດ້ຮັບການກໍ່ສ້າງໂດຍພື້ນຖານ, ໄດ້ຮຽນຮູ້ຂໍ້ມູນ, ຄວາມຮູ້ດ້ານການທະຫານ ແລະ 54 ປີແຫ່ງການຕໍ່ສູ້, ສ້າງສາເຕີບໃຫຍ່. ກວມເອົາຈຳນວນຫຼາຍໃນຈຳນວນພະນັກງານແຕ່ລະຂັ້ນ ມີລະດັບການສຶກສາປະລິນຍາຕີ, ວິທະຍາສາດສັງຄົມມະນຸດຢ່າງຮອບດ້ານ, ຕະຫຼອດໄລຍະ 54 ປີ ແລະ ຂະຫຍາຍຕົວ. ນາຍທະຫານໜຸ່ມຂອງກອງພົນ ຍາມໃດກໍໄດ້ຮັບຄວາມເອົາໃຈໃສ່, ເບິ່ງແຍງ, ສ້າງທຸກເງື່ອນໄຂອຳນວຍຄວາມສະດວກ ເພື່ອສູ້ຊົນ, ສຶກສາອົບຮົມ, ຝຶກຝົນຫຼໍ່ຫຼອມ, ບຳລຸງ ແລະ ເຕີບໃຫຍ່ຂະຫຍາຍຕົວ. ພາຍຫຼັງສຳເລັດການພົບປະຢ້ຽມຢາມ ແລະ ແລກປ່ຽນບົດຮຽນ, ຄະນະນາຍທະຫານໜຸ່ມສາມກອງທັບໄດ້ເຂົ້າວາງພວງມາລາ, ຈຸດທູບໄວ້ອາໄລເຖິງດວງວິນຍານບັນດານັກຮົບທີ່ເສຍສະຫຼະຊີວິດເພື່ອຊາດ ຢູ່ຫໍອະນຸສອນສະຖານ ເພື່ອສະແດງຄວາມກະຕັນຍູ ລະນຶກເຖິງການປະກອບສ່ວນຂອງວີລະຊົນ ແລະ ນັກຮົບເສຍສະຫຼະຊີວິດເພື່ອປະເທດຊາດ, ໄດ້ເຂົ້າຢ້ຽມຊົມຫໍມູນເຊື້ອຂອງກອງພົນນ້ອຍທີ 10. ພ້ອມກັນນັ້ນ, ຄະນະນາຍທະຫານໜຸ່ມຍັງໄດ້ສ້າງຂະບວນການແຂ່ງຂັນກິລາຕີບານມິດຕະພາບຮ່ວມກັນອີກດ້ວຍ. ໃນຄ່ຳຄືນຂອງວັນດຽວກັນ, ຍັງໄດ້ຮັບຊົມການສະແດງສິລະປະແລກປ່ຽນມິດຕະພາບສາມປະເທດ ໃນຫົວຂໍ້ ບົດມະຫາກາບແຫ່ງມິດຕະພາບລາວ-ຫວຽດນາມ-ກຳປູເຈຍ ທີ່ເຕັມໄປດ້ວຍບັນຍາກາດເບີກບານມ່ວນຊື່ນ.